ສະບາຍດີພີ່ນ້ອງ FC ທຸກຄົນເນາະ ສະບາຍດີ. ມື້ນີ້ຢູ່ກັບຊ່ອງບ່າວເມີຍເນາະ ມາໃຫ້ພີ່ນ້ອງມາເບິ່ງຊີວິດຂອງເຜົ່າກະໂດ. ມື້ນີ້ກະຊິໄປກ່ຽວເຂົ້າ ຫຼືກໍໄປຕີເຂົ້າເລີຍເນາະ ເພື່ອຊິໄດ້ ຊິເກັບກ່ຽວ ແລ້ວກໍຊິໄດ້ເອົາເມືອເຮືອນເນາະ. ຈັ່ງໃດກໍໃຫ້ພີ່ນ້ອງຕິດຕາມເບິ່ງເນາະ. ຂໍຂອບໃຈ ໃຫ້ພີ່ນ້ອງຕິດຕາມເບິ່ງວ່າຊີວິດ ຫຼືຂອງຊົນເຜົ່າກະໂດຂອງພວກເຮົາເຮັດຫຍັງແດ່ໃນມື້ນີ້ເນາະ. ການກ່ຽວເຂົ້າບໍ ເຮົາຕີເຂົ້າແບບໃດ ແລ້ວກໍເຮົາຊິເຮັດແບບໃດ ກໍໃຫ້ພີ່ນ້ອງຕິດຕາມເບິ່ງເນາະ. ໂອເຄ ຂອບໃຈ ໄປກັນເລີຍ. ໂອເຄ ນີ້ແມ່ນເຂົ້າເນາະ ເຂົ້າທີ່ຍັງບໍ່ທັນໄດ້ກ່ຽວເນາະ ເຂົ້າຂອງໄຮ່ຂອງບ່າວເມີຍເອງເນາະ. ອັນນີ້ແມ່ນໄຮ່ຂອງບ່າວເມີຍເອງ ນີ້ຍັງບໍ່ທັນໄດ້ສຸກຄັກດອກ ມີແຕ່ສອງສາມມື້ ສອງສາມມື້ພຸ້ນຈັ່ງສຸກຄັກ. ແຕ່ວ່າຖາມວ່າພໍກ່ຽວບໍ່ ກໍພໍກ່ຽວແຫຼະເນາະ ແຕ່ວ່າເຮົາຍັງບໍ່ມີຄົນງານເທື່ອ ເຮົາຍັງຫາພີ່ນ້ອງ ຫາຄົນທີ່ຈະກ່ຽວ ທີ່ຈະ ໂອເຄ ໂອເຄເນາະ. ອັນນີ້ກໍແມ່ນທີມງານຂອງຄົນງານຂອງບ່າວເມີຍເອງເນາະ. ນີ້ແມ່ນທີມງານຂອງພວກເຮົາທີ່ວ່າມາເກັບກ່ຽວເຂົ້າເນາະ. ນີ້ ອັນນີ້ກໍແມ່ນ ຜູ້ນີ້ກໍແມ່ນເນາະ ອັນນີ້ກໍແມ່ນຄົນງານບ່າວເມີຍເບິດ ວ່າເຮົາຊິເຮັດຫຍັງ. ຕອນນີ້ເຮົາຍັງລົມກັນວ່າເຮົາຊິລົມກັນກ່ຽວ ແລ້ວກໍເລື່ອງເຮົາຈະໄດ້ຕີ ແລະ ເຮົາຊິໄດ້ຈັກເປົາຈັກເບົາສຳລັບມື້ນີ້ເນາະ ໃຫ້ FC ທັງລາວ ແລ້ວກໍພັງໄທ ໃຫ້ໄດ້ຕິດຕາມວ່າຊີວິດຂອງເຜົ່າກະໂດເຮົາມີຫຍັງແດ່ ເຮົາເຮັດຫຍັງແດ່ ແຕ່ລະມື້ ແຕ່ລະເວັນເນາະ. ອັນນີ້ແມ່ນຊິກິນເຂົ້າພີ່ນ້ອງ ຊິກິນເຂົ້າແລ້ວ. ນີ້ແມ່ນເຂົ້າຮ່ວມແມ່ນແລ້ວເນາະ ເຂົ້າຮ່ວມກະເຂົ້າແລ້ວ ແຕ່ບໍ່ມີອາຫານ ແຕ່ວ່າກະກິນຕາມທຳມະຊາດ ກິນໝາກຖົ່ວ ໝາກແຕງ ແລ້ວກໍໝາກບວບ ອີ່ຫຍັງຕ່າງໆຊີ້ນະ ເພາະວ່າເຜົ່າກະໂດເຮົາບໍ່ມີອາຫານທີ່ວ່າກິນເນາະ. ອັນນີ້ກະແມ່ນທີມງານຂອງເຜົ່າກະໂດທີ່ວ່າມາຊ່ອຍ ຊິເວົ້າແລ້ວກະພວກເຂົາມາຊ່ອຍນະ ມາຊ່ອຍບ່າວເມີຍ ເພາະວ່າບໍ່ສາມາດທີ່ເຮົາເຮັດໄດ້ແຕ່ສອງຄົນເນາະ ເຮົາກໍຕ້ອງເອີ້ນເອົາແຮງ. ນີ້ກໍແມ່ນກິນເຂົ້າເດີ ຊ່ວງນີ້ກິນເຂົ້ານີ້ ກິນເຂົ້ານີ້ ເຂົາ ເພາະວ່າເອົາແຮງກ່ອນ ຕ້ອງກິນເຂົ້າກ່ອນຈັ່ງເຮັດວຽກເນາະ ເພາະວ່າຖ້າວ່າເຮັດວຽກກ່ອນແລ້ວບໍ່ມີແຮງ ເພິ່ນເວົ້າ. ທີມງານຂອງບ່າວເມີຍກໍວ່າໃຫ້ກິນເຂົ້າກ່ອນ ກໍໂອເຄ ເອົາກິນເຂົ້າກໍກິນເນາະ. ໂອເຄ ອັນນີ້ກໍແມ່ນຈຳນວນໜຶ່ງເນາະ ນີ້ຈຳນວນໜຶ່ງນີ້ແມ່ນກຳລັງຕີແຫຼະ ອັນນີ້ ອັນນີ້ແມ່ນພະແນກຕີເນາະ ອັນນີ້ສອງຄົນນີ້ແມ່ນພະແນກຕີ ແລະ ນັ້ນແມ່ນກ່ຽວ ອັນນັ້ນແມ່ນກ່ຽວ ສອງຄົນແມ່ນກ່ຽວເນາະ ອັນນັ້ນແມ່ນທີມງານຂອງບ່າວເມີຍເອງ ນີ້ແມ່ນກ່ຽວ ກ່ຽວແລ້ວກໍມາໂຮມໄວ້ຢູ່ນີ້ ເພື່ອໃຫ້ຈັກສອງຈັກນີ້ປັ້ນບາດນີ້ ແລະ ພວກນັ້ນແມ່ນ ອັນນັ້ນແມ່ນພະແນກຂອງຂົນ ອັນນະ ຂົນມາເບິດ ມີເທົ່າໃດໄປເກັບເບິດ ບ່ອນໃດເຂົາເຈົ້າເຂົາກ່ຽວແລ້ວກໍໄປເກັບ. ນີ້ຊິເວົ້າແລ້ວກໍເປັນລົດທີ່ວ່າລົດດ້າມ ອັນນີ້ກໍແມ່ນທີ່ວ່າມາປະຢູ່ພີ້ ໃຫ້ສອງຄົນນີ້ມາປັ້ນ. ອັນນີ້ກໍແມ່ນທີມງານຂອງບ່າວເມີຍເບິດເນາະ ນີ້ເຫັນບໍ່ ເຫັນແລ້ວ ນີ້ ເພາະວ່າມັນຍັງບໍ່ສຸກ ແລະ ຄັນເຮົາກ່ຽວໄວ້ແລ້ວມັນຊິບໍ່ງາມເນາະ ເປັນເຂົ້າເມັດກໍບໍ່ຕຶງ ເພາະວ່າມັນຍັງບໍ່ສຸກຄັກເດ້ ແລະ ເຮົາຕ້ອງຖ້າອີກປະມານ 2 ວັນ ຫຼື 3 ວັນປະມານນີ້ແຫຼະ ມາເຮົາຈັ່ງເກັບກ່ຽວໄດ້. ອັນນີ້ແມ່ນຍັງບໍ່ສຸກເບິດເນາະນີ້ ພຸ້ນ ພຸ້ນ ມັນຍັງຢູ່ພຸ້ນເດີ ມັນຍັງຢູ່ພຸ້ນອີກ ເພາະວ່າມັນໂນນຈັ່ງຊີ້ນະ ມັນໂນນຈັ່ງຊີ້ແຫຼະ ເຮົາບໍ່ສາມາດຖ່າຍໄດ້ເບິດຊີ້ນະ ມີແຕ່ເຮົາຖ່າຍໄດ້ແຕ່ສ່ຳນີ້ເນາະ. ໃຫ້ສະບາຍດີ ມື້ນີ້ເຮົາມາເບິ່ງວ່າຊ່ວງເຮົາຂຶ້ນລົດໄຖນີ້ ມັນຊິໄວບໍ່ ຫຼືບໍ່ໄວ ເຮົາມາເບິ່ງນຳກັນວ່າມັນຊິໄວສ່ຳໃດ. ແຕ່ວ່າເຂົາບໍ່ຫຼາຍ ແຕ່ວ່າເຮົາແລ່ນຂຶ້ນນີ້ ເຫັນບໍ່ນີ້ ນີ້ ນີ້ເນາະ. າະ ແມ່ນເອົາຂຶ້ນໄປແລ້ວໄປພຸ້ນ. ຂຶ້ນພູເດີ ອັນນີ້ແມ່ນພູ ຊ່ວງແຖວຂຶ້ນນີ້ນະ. ໂອ້ ໂອ້ ເຂົ້າໄຮ່ນີ້ແມ່ນໝົດນີ້ ເຂົ້າໄຮ່ເຮົານີ້. ໂອ້ ໂອ້.